ບັດນີ້ເຮົາຈະມາຟັງກ່ຽວກັບແນວຄວາມຄິດຂອງກຸ່ມແປດເນາະ ວ່າມີຫຍັງແດ່ເນາະ. ຈະເຂົ້າມານຳສະເໜີເນາະ. ສຳລັບການສະຫຼຸບພາຍໃນກຸ່ມວ່າຊັ້ນຊະ ສາມາດສະຫຼຸບໄດ້ດັ່ງນີ້ ຈະເຮັດແນວໃດໃຫ້ນັກຮຽນເຂົ້າຫ້ອງສະໝຸດໄດ້ຫຼາຍຂຶ້ນເນາະ. ບັນຫາທີໜຶ່ງແມ່ນຄະນະອຳນວຍການໂຮງຮຽນຕ້ອງຍົກສູງພາລະບົດບາດຄວາມສຳຄັນຂອງຫ້ອງສະໝຸດ ເຜີຍແຜ່ຄວາມສຳຄັນຂອງຫ້ອງສະໝຸດໃຫ້ຄູ ແລະ ນັກຮຽນຮູ້ທົ່ວເຖິງກັນເນາະ. ບັນຫາທີສອງ ຍົກໃຫ້ເຫັນເຖິງຜົນການຮຽນຂອງນັກຮຽນທີ່ໝັ່ນເຂົ້າຫ້ອງສະໝຸດ ແລະ ນັກຮຽນທີ່ບໍ່ເຄີຍເຂົ້າຫ້ອງສະໝຸດ ວ່າທັງສອງຄົນມັນແຕກຕ່າງກັນເນາະ ເພື່ອດຶງດູດຄວາມສົນໃຈຂອງນັກຮຽນທີ່ບໍ່ເຄີຍເຂົ້າຫ້ອງສະໝຸດຫັ້ນ ໄດ້ສຶກສາເບິ່ງວ່າ ເຮົາບໍ່ເຂົ້າຫ້ອງສະໝຸດ ຄວາມຮູ້ເຮົາກໍບໍ່ຫຼາຍເນາະ. ຂໍ້ທີສອງ ການນຳໃຊ້ປຶ້ມເຂົ້າໃນຫ້ອງສະໝຸດໃນຊົ່ວໂມງຮຽນ. ສຳລັບພາຍໃນກຸ່ມຂອງຂ້າພະເຈົ້າແມ່ນ ໜຶ່ງ ຄູວາງກິດຈະກຳຕ່າງໆ ໂດຍນຳໃຊ້ຫ້ອງສະໝຸດເປັນຫຼັກ ກໍຄືວ່ານຳນັກຮຽນເຂົ້າໄປຮຽນຢູ່ໃນຫ້ອງສະໝຸດເລີຍ ເພື່ອໃຫ້ນັກຮຽນໄດ້ເຫັນປຶ້ມຫຼາກຫຼາຍເນາະ. ຖ້າຫາກວ່າເຮົາເອົາຄູຈັບປຶ້ມໄປຮຽນຢູ່ຫ້ອງຮຽນ ນັກຮຽນຈະເຫັນແຕ່ປຶ້ມບາງຈຳນວນ. ສອງ ຄູຈັດກິດຈະກຳການແຂ່ງຫຼິ້ນເກມ ໂດຍສະເພາະແມ່ນເລົ່ານິທານບໍ ແຂ່ງກັນເນາະ ເອົາລາງວັນວ່າຊັ້ນຊະ. ສາມ ຄູແນະນຳປຶ້ມທີ່ເຂົ້າມາໃໝ່ ໃຫ້ນັກຮຽນເກີດຄວາມສົນໃຈ. ໂຕນີ້ເຮົາອາດຈະໄປແນະນຳຢູ່ໃນການເຄົາລົບທຸງບໍ ວ່າໃນອາທິດນີ້ບໍ ໃນມື້ວານນີ້ ເຮົາມີປຶ້ມເຂົ້າມາໃໝ່ຈຳນວນ 10 ເຫຼັ້ມ ມີເຫຼັ້ມຫຍັງແດ່ ນີ້ເຮົາຄວນບອກເຂົາເຈົ້າເນາະ. ສຳລັບຂໍ້ທີສາມ ການດຳເນີນຫ້ອງສະໝຸດສາມາດດຳເນີນໄປດັ່ງນີ້. ບັນຫາທີ່ກຳລັງປະສົບຢູ່ໃນຫ້ອງສະໝຸດ ມີ ໜຶ່ງ ຫ້ອງຄັບແຄບ, ສອງ ນັກຮຽນຈຳນວນໜຶ່ງອ່ານບໍ່ໄດ້ ຈຶ່ງບໍ່ຢາກເຂົ້າຫ້ອງສະໝຸດ, ອ່ານໜັງສືບໍ່ໄດ້ຫັ້ນລະເນາະ ຂໍໂທດ, ຈຶ່ງບໍ່ໄດ້ເຂົ້າຫ້ອງສະໝຸດ. ສຳລັບວິທີແກ້ໄຂ ແມ່ນໃຫ້ນັກຮຽນທີ່ອ່ານໄດ້ ອ່ານຄ່ອງແຄ້ວ, ອ່ານໃຫ້ໝູ່ຟັງ, ຊັກຊວນເຂົາເຈົ້າເຂົ້າຫ້ອງສະໝຸດ. ສອງ ແນະນຳນັກຮຽນເຂົ້າມາຢືມປຶ້ມ, ໂດຍສະເພາະແມ່ນຜູ້ຮັບຜິດຊອບຫ້ອງສະໝຸດຫັ້ນ ຕ້ອງໄດ້ແນະນຳເຂົາເຈົ້າໃນການຢືມປຶ້ມ ເພື່ອຫັນໃຫ້ເຂົາເຈົ້າມາສົນໃຈຫ້ອງສະໝຸດເນາະ, ບໍ່ໃຫ້ສົນໃຈການຫຼິ້ນວ່າຊັ້ນຊະ. ສາມ ງົບປະມານ ເຮົາຈະສ້າງຕູ້ບໍລິຈາກຂຶ້ນຢູ່ໃນຫ້ອງສະໝຸດເຮົາ. ບາງເທື່ອຜູ້ມາຊົມໃຊ້ຫ້ອງສະໝຸດເຫັນຕູ້ບໍລິຈາກ ເພິ່ນອາດຈະມີນ້ຳໃຈຊ່ວຍປ່ອນເງິນໃສ່ເລັກໆນ້ອຍໆເນາະ. ສຳລັບການລາຍງານຂອງກຸ່ມແປດມີສ່ຳນີ້. ຂໍຂອບໃຈ. ຂໍສຽງຕົບມືຕ້ອນຮັບກຸ່ມເຈັດແດ່ເນາະ, ໃຫ້ກຸ່ມເຈັດຂຶ້ນລາຍງານເນາະ. ຂໍເຊີນເລີຍເນາະອາຈານ. ສະບາຍດີຕອນແລງເນາະ. ຂ້າພະເຈົ້າຊື່ນາງ ລົດຈະລີເນາະ ສີຫາປັນຍາ ມາຈາກ ມຊ ນາສັກເນາະ. ອັນນີ້ເລີຍວ່າ ຕາງໜ້າກຸ່ມເຈັດເນາະ. ເອົາຂໍ້ທີໜຶ່ງເນາະ ເອົາແບບນີ້ເລີຍວ່າ ຈະເຮັດແນວໃດເນາະ ໃຫ້ນັກຮຽນເຂົ້າໃຊ້ຫ້ອງສະໝຸດຫຼາຍຂຶ້ນ, ສ້າງກິດຈະກຳໂດຍນຳໃຊ້ປຶ້ມໃນເຂົ້າຫ້ອງສະໝຸດໃຫ້ຫຼາຍຂຶ້ນ. ການແຂ່ງຂັນເລົ່ານິທານເນາະ, ຕົວຢ່າງການແຂ່ງຂັນເລົ່ານິທານ. ສອງ ເພີ່ມທະວີໃນການລະດົມໃຫ້ນັກຮຽນ. ສາມ ລະດົມຄູອາຈານນຳໃຊ້ປຶ້ມໃນຫ້ອງສະໝຸດເຂົ້າໃນຊົ່ວໂມງຮຽນ. ສີ່ ແນະນຳປຶ້ມໃໝ່ໆຕະຫຼອດເນາະ. ຂໍ້ທີສອງ ອາຈານຜູ້ຮັບຜິດຊອບຫ້ອງສະໝຸດຈະສາມາດຊ່ວຍ ຫຼື ວິທີການແນວໃດໄດ້ເນາະ. ຄູຜູ້ຮັບຜິດຊອບຫ້ອງອ່ານຕ້ອງອະທິບາຍວິທີເຮັດເປັນຕົວຢ່າງ ໃຫ້ຄູທ່ານອື່ນເຫັນວ່າການນຳໃຊ້ປຶ້ມໃນຫ້ອງສະໝຸດເຂົ້າໃນຊົ່ວໂມງຮຽນ ນັກຮຽນຈະເຂົ້າໃຈງ່າຍ, ນັກຮຽນຈະຕັ້ງໃຈຄົ້ນຄວ້າບົດຮຽນ, ຄູກໍສອນສະດວກຂຶ້ນ, ນັກຮຽນກໍມີຄວາມສົນໃຈກ່ຽວກັບປຶ້ມຫຼາຍຂຶ້ນ, ຄູກໍຢາກເອົາມານຳໃຊ້ຫຼາຍຂຶ້ນ. ສາມ ວິທີການຫາງົບປະມານ ຫຼື ການຮ່ວມ ການຮວບຮວມປຶ້ມ ແລະ ອຸປະກອນ ເພື່ອໃຊ້ໃນການດຳເນີນໃນຫ້ອງສະໝຸດ. ຄູຫ້ອງອ່ານບໍ່ມີເວລາໄປນຳໃຊ້ຫ້ອງສະໝຸດ. ມີຄວາມຈຳແນກສີປຶ້ມບໍ່ໄດ້. ລະດົມທຶນຈາກບໍລິສັດ, ຮ້ານຂາຍເຄື່ອງ ແລະ ສິດເກົ່າ ເພື່ອນຳມາບໍລິຫານຫ້ອງສະໝຸດຂອງເຮົາດີຂຶ້ນ. ເອົາໝົດເທົ່ານີ້ເນາະ, ຂໍຂອບໃຈ. ຂໍສຽງຕົບມືຕ້ອນຮັບກຸ່ມຫົກເລີຍເນາະອາຈານ. ສະບາຍດີຕອນບ່າຍເນາະ, ຂ້າພະເຈົ້າຕາງໜ້າກຸ່ມຫົກ ມານຳສະເໜີບັນຫາສາມບັນຫານີ້ເນາະ. ບັນຫາທີໜຶ່ງ ຈະເຮັດແນວໃດໃຫ້ນັກຮຽນເຂົ້າຫ້ອງອ່ານໃຫ້ຫຼາຍຂຶ້ນ? ໜຶ່ງ ຄູນຳພານັກຮຽນສ້າງກິດຈະກຳທີ່ໜ້າສົນໃຈ. ສອງ ສ້າງກິດຈະກຳແຂ່ງຂັນໃນຫ້ອງສະໝຸດ ເຊັ່ນ ເລົ່ານິທານ, ແຂ່ງຂັນການອ່ານປຶ້ມ. ສາມ ນຳໃຊ້ຊົ່ວໂມງຮຽນເຂົ້າໃນຫ້ອງສະໝຸດ. ສີ່ ຈັດຫາປຶ້ມທີ່ໜ້າສົນໃຈ, ໂຄສະນາປຶ້ມທີ່ໜ້າສົນໃຈ ແລະ ໜ້າອ່ານໃຫ້ນັກຮຽນຮຽນຮູ້ ແລະ ນຳໃຊ້ໃນການຮຽນໄດ້. ຫ້າ ໃຫ້ກິດຈະກຳນັກຮຽນປະຕິບັດກ່ຽວກັບປຶ້ມໃນຫ້ອງສະໝຸດ, ຊອກຫາຄຳຖາມຄຳຕອບໃນຫ້ອງສະໝຸດ, ຄູແນະນຳປຶ້ມ ໃຫ້ແນະນຳປຶ້ມທີ່ຈະຕອບຄຳຖາມໃນຫ້ອງສະໝຸດ. ຂໍ້ທີສອງ ການນຳໃຊ້ປຶ້ມໃນຫ້ອງສະໝຸດເຂົ້າໃນຊົ່ວໂມງຮຽນ. ໜຶ່ງ ນຳນັກຮຽນລົງມາຮຽນ ແລະ ຄົ້ນຄວ້າກິດຈະກຳໃນຫ້ອງສະໝຸດໃນຊົ່ວໂມງຮຽນ. ສອງ ແນະນຳໃຫ້ຄູເຂົ້າໄປນຳໃຊ້ຊອກຫາປຶ້ມທີ່ກ່ຽວຂ້ອງກັບບົດຮຽນທີ່ສອນສາມາດເຂົ້າມານຳໃຊ້ໄດ້. ສາມ ຈັດຄູເຂົ້າຫ້ອງສະໝຸດໃນຊົ່ວໂມງຮຽນທຸກຊົ່ວໂມງ. ຂໍ້ທີສາມ ຫ້ອງສະໝຸດຂອງຕົນກຳລັງປະສົບຜົນຫຍັງແດ່ເນາະ? ບັນຫາໜຶ່ງ ເຄື່ອງປັບອາກາດບໍ່ມີ ຫຼືວ່າແອເນາະ ທີ່ເຮັດໃຫ້ຫ້ອງສະໝຸດຫັ້ນເຢັນ, ມີສະມາທິໃນການອ່ານ, ສົນໃຈເຂົ້າໃນຫ້ອງສະໝຸດ. ຂໍ້ທີສອງ ວິທີການຫາງົບປະມານສ້າງສົມທົບທຶນກັບ ຄພຊບ ເພື່ອຊອກຫາແຫຼ່ງທຶນ. ຂໍ້ທີສາມ ໂຕະຕັ່ງບໍ່ພຽງພໍ. ສີ່ ຊົນເຜົ່າມົ້ງຫຼາຍ, ສ່ວນຫຼາຍອ່ານໜັງສືພາສາລາວນີ້ບໍ່ຕົກ. ກໍໜ້າຈະໝົດສ່ຳນີ້ເນາະ, ຂໍຂອບໃຈ. ຄັນຊັ້ນຕໍ່ໄປຂໍເຊີນກຸ່ມຫ້າເລີຍເນາະ. ເຈົ້າ ສະບາຍດີຕອນແລງເນາະ. ຂ້າພະເຈົ້າຊື່ວ່າ ທ້າວ ເພັດ ເພັດໂນລາ ມາຈາກໂຮງຮຽນ ມສ ເວີນເນາະ. ຂ້າພະເຈົ້າຈະມານຳສະເໜີຕາງໜ້າໃຫ້ກຸ່ມຫ້າເນາະ ມາແນະນຳກ່ຽວກັບອັນທີໜຶ່ງ ຈະເຮັດແນວໃດໃຫ້ນັກຮຽນເຂົ້າຫ້ອງສະໝຸດໃຫ້ຫຼາຍຂຶ້ນເນາະ. ໃນກຸ່ມພວກເຮົາເອກະພາບກັນດັ່ງນີ້ເນາະ. ອັນທີໜຶ່ງແມ່ນ ເຮົາມີວິທີຄວນເຮັດໃຫ້ນັກຮຽນເຂົ້າຫ້ອງສະໝຸດຫຼາຍຂຶ້ນ. ອັນທີໜຶ່ງ ເຮົາຕ້ອງມີການຈັດກິດຈະກຳ ເພື່ອສ້າງຄວາມຈູງໃຈໃຫ້ແກ່ນັກຮຽນໃຫ້ຫຼາຍ ເຊັ່ນ ໃຫ້ນັກຮຽນມີການແຂ່ງຂັນກັນເລົ່າເລື່ອງເນາະ. ຜູ້ທີ່ເລົ່າເກັ່ງສາມາດສ້າງຕົວລະຄອນເກັ່ງ, ເຫັນວ່າໝູ່ເພື່ອນມີຄວາມສົນໃຈຫຼາຍ, ເຮົາຕ້ອງມີການມອບລາງວັນ ຫຼືວ່າໃຫ້ຄະແນນເນາະ, ຖ້າວິຊາທີ່ກ່ຽວຂ້ອງໃຫ້ຄະແນນນັກຮຽນຫັ້ນເນາະ, ຈະຍົກຄະແນນ ຫຼືວ່າໃຫ້ຄະແນນເພີ່ມໃສ່ກວດກາເນາະ ຕື່ມອີກເນາະ. ອັນທີສອງ ຄູຕ້ອງໃຫ້ກິດຈະກຳ ຕົວຢ່າງວ່າວຽກບ້ານເນາະ ໃຫ້ນັກຮຽນໄປຄົ້ນຄວ້າຢູ່ໂຮງຮຽນເນາະ, ວຽກບ້ານຊອກຫາປຶ້ມເລື່ອງຕ່າງໆ ຢູ່ໃນຫ້ອງອ່ານຂອງເຮົາຫັ້ນເນາະ. ອັນນັ້ນສຳລັບຂໍ້ທີໜຶ່ງ. ຂໍ້ທີສອງ ການນຳໃຊ້ປຶ້ມຫ້ອງສະໝຸດໃນຊົ່ວໂມງຮຽນ. ກ່ອນອື່ນໝົດ ຄູຕ້ອງຜູ້ຮັບຜິດຊອບເນາະ ຕ້ອງທຳຄວາມເຂົ້າໃຈກັບຄູທີ່ຜູ້ຮັບຜິດຊອບຫັ້ນເນາະ ໃຊ້ປຶ້ມເຂົ້າຫ້ອງສະໝຸດມີຄວາມສະດວກແນວໃດ ແລະ ສາມາດເຮັດໃຫ້ນັກຮຽນເຂົ້າໃຈໄດ້ງ່າຍຂຶ້ນເນາະ. ອັນທີສອງ ໃນເວລາທີ່ໂຮງຮຽນມີການປະຊຸມສ່ອງແສງ ໃຫ້ຄູຜູ້ຮັບຜິດຊອບອະທິບາຍໃຫ້ເຫັນໃນຄວາມໝາຍຄວາມສຳຄັນຂອງຫ້ອງປຶ້ມຂອງພວກເຮົາເນາະ. ເວລາ ຄູຜູ້ທີ່ບໍ່ໄດ້ເຂົ້າອະທິບາຍເນາະ ເຂົາຈະບໍ່ຮູ້ຄວາມໝາຍຄວາມສຳຄັນຂອງຫ້ອງປຶ້ມເນາະ ອະທິບາຍເພີ່ມຕື່ມເນາະ ສຳລັບຄູຜູ້ຮັບຜິດຊອບເນາະ. ສຳລັບນັກຮຽນເນາະ ເວລາເຮົາຕ້ອງແນະນຳເນາະ ຜູ້ອຳນວຍການໂຮງຮຽນຕ້ອງແນະນຳເວລາລວມແຖວ ຫຼືວ່າລວມມີດຕິ້ງຕ່າງໆເນາະ ລວມໂອກາດວັນສອນໜຸ່ມບໍເນາະ ເຮົາຕ້ອງອະທິບາຍນັກຮຽນວ່າມີຄວາມສຳຄັນ ອ່ານເລື່ອງແລ້ວໄດ້ຫຍັງເນາະ ຄືເຮົາປະຊຸມມື້ວານມື້ຊືນເນາະ ໄດ້ຫຍັງ ຄືຍົກຕົວຢ່າງປຶ້ມ ກິນງ່າຍໆເນາະ ແບບເຮັດແນວໃດເນາະ ອ່ານປຶ້ມໃຫ້ຄວາມສຳຄັນ ຫຼືວ່າປຶ້ມອື່ນໆເນາະ ປຶ້ມນິທານເນາະ ໃຫ້ນັກຮຽນເຂົາເຮັດຮູ້ຄວາມໝາຍຄວາມສຳຄັນ. ອັນນີ້ຂໍ້ສາມ ວິທີສ້າງງົບປະມານ ຫຼືວ່າວິທີ ເຮົາຈະ ຫ້ອງສະໝຸດຂອງຕົນກຳລັງປະສົບບັນຫາຫຍັງແດ່ເນາະ ຄືຫຼາຍໂຮງຮຽນເອກະພາບຈາກກຸ່ມແປດ ກຸ່ມເຈັດ ກຸ່ມຫົກເນາະ ເພາະບາງໂຮງຮຽນນີ້ມັນຍັງມີຫ້ອງສະໝຸດນີ້ແອອັດເນາະ ຄັບແຄບເນາະ ຍັງຂາດຫຼາຍຢ່າງ ບາງຫ້ອງສະໝຸດຍັງບໍ່ທັນມີພັດລົມຊ້ຳເນາະ ເຮັດໃຫ້ເວລານັກຮຽນໄປຊົມໃຊ້ຮ້ອນ ອາກາດຮ້ອນ ເຮັດໃຫ້ອ່ານໜັງສືບໍ່ໄດ້ດີເນາະ ອັນນີ້ແມ່ນຂໍ້ຫຍຸ້ງຍາກເນາະ. ວິທີແກ້ໄຂດ້ານງົບປະມານເນາະ ເວລາກອງປະຊຸມປະຈຳປີເນາະ ການຂຶ້ນແຜນງົບປະມານຂອງສົກຮຽນເນາະ ເຮົາຕ້ອງເອົາຜູ້ຮັບຜິດຊອບ ເຮົາຕ້ອງໄດ້ຄິດໄລ່ແຜນງົບປະມານໄປຂຶ້ນໃຫ້ຜູ້ອຳນວຍການໂຮງຮຽນ ຜູ້ອຳນວຍການໂຮງຮຽນສົມທົບກັບ ຟສວ ເນາະ ຂຶ້ນງົບປະມານໃສ່ກ່ຽວກັບການນຳໃຊ້ຫ້ອງສະໝຸດ ວ່າຈະປີໜຶ່ງເຮົາຊິໃຊ້ຫຍັງແດ່ເນາະ ຢູ່ໃນຫ້ອງສະໝຸດເຮົານີ້ ເຮົາຊິໃຊ້ຫຍັງແດ່ ຈະມີອັນໃດແດ່ທີ່ເຮົາຕ້ອງການ ຄືດ້ານງົບປະມານ ຄືຜ່ານມາເຮົາວ່າຂາດຫຍັງແດ່ເນາະ ຕົວຢ່າງບໍ່ມີພັດລົມ ກໍຂຶ້ນໃສ່ ໃຫ້ເຮັດເປັນແຜນປະຈຳປີ ຄືເຮົາແນະນຳໃນກອງປະຊຸມເນາະ ແບ່ງເອົາຈັກ 10% ຫຼື 5% ຈາກງົບປະມານຂອງໂຮງຮຽນດັ່ງກ່າວເນາະ ມາໃສ່ເນາະ ເພື່ອໃຫ້ຫ້ອງສະໝຸດເຮົາສະດວກໃນບໍລິຫານໃນຕະຫຼອດປີເນາະ. ແລະ ອັນທີສອງ ລະດົມເນາະ ຄືຫຼາຍທ່ານປະກອບລະດົມຈາກສິດເກົ່າ ຫຼືວ່ານັກທຸລະກິດຕ່າງໆ ຊ່ວຍເຫຼືອ ຈະເປັນວັດຖຸ ຫຼືວ່າເປັນເງິນເນາະ ເພື່ອເອົາມາໃຊ້ຊື້ໃນສິ່ງຈຳເປັນ. ຕົວຢ່າງວ່າປຶ້ມຂາດ ເຮົາກໍຕ້ອງຊື້ປຶ້ມ ຖ້ານັກຮຽນຕ້ອງການອ່ານເນາະ ຄືເຮົາຫ້ອງສະໝຸດເຮົາບໍ່ມີ ເຮົາຕ້ອງຊອກຫາຕົວນັ້ນມາທົດແທນເນາະ ເອົາມາໃສ່ເພື່ອໃຫ້ນັກຮຽນໄດ້ອ່ານເນາະ. ແລ້ວກະອັນທີສາມເນາະ ເຮົາດັ່ງຫຼາຍໂຮງຮຽນມີເນາະ ຕູ້ບໍລິຈາກເນາະ ຫຼາຍໆໂຮງຮຽນກໍເວົ້າມາເນາະ ເຮົາຕ້ອງເຮັດຕູ້ບໍລິຈາກ ເວລາມີປະຊຸມວັນຄູບໍ ເຮົາກໍຕ້ອງເຮັດ ຄືເຮົາເປັນຄົນຂໍເລີຍເນາະ ເຮົາເປັນຂໍນຳເພິ່ນ ຂໍຈາກນັກທຸລະກິດ ຄືວ່ານິໄສຄົນລາວ ນິໄສໃຈໃຫຍ່ຫັ້ນນະເນາະ ເວລາເມົາລະມີເທົ່າໃດກໍຈ່າຍໝົດ ເຮົາກໍຂໍສ່ຳໃດສ່ຳໃດໜຶ່ງເນາະ ຄືເຮົາຮ້ອງເພງເຂົາຈະເອົາເງິນໃຫ້ເດ້ເນາະ ເອົາຕູ້ບໍລິຈາກໄປຕອນນັ້ນເນາະ ເພິ່ນຈະປ່ອນໃສ່ຜູ້ລະຫ້າ ຜູ້ລະ 10 ຜູ້ລະ 1000 2000 ເນາະ. ການມາລາຍງານຂອງກຸ່ມຫ້າ ຂ້າພະເຈົ້ານີ້ກໍໝົດພຽງເທົ່ານີ້ເນາະ. ສຸດທ້າຍກໍຂໍອວຍພອນໄຊແດ່ຄະນະຄູອາຈານທັງສອງເມືອງເນາະ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ອວຍໄຊແດ່ຄະນະ AAC ຈົ່ງມີສຸຂະພາບເຂັ້ມແຂງແຂງແຮງ. ເອົາ ຂໍຂອບໃຈເນາະ. ເຈົ້າ ຂໍຂອບໃຈກັບການລາຍງານຂອງກຸ່ມຫ້າເນາະ. ຂໍສຽງຕົບມືຕ້ອນຮັບກຸ່ມໜຶ່ງແດ່ເນາະ ໃຫ້ກຸ່ມໜຶ່ງຂຶ້ນລາຍງານເນາະ. ຂໍຮຽນເຊີນເລີຍເນາະອາຈານ. ກ່ອນອື່ນໝົດເນາະ ກໍຂໍສະບາຍດີຕົວແທນໃຫ້ກັບກຸ່ມໜຶ່ງເນາະ. ສຳລັບຂໍ້ທີໜຶ່ງ ຕາມທີ່ກຸ່ມປຶກສາກັນກໍຄື ໜຶ່ງ ແມ່ນຕ້ອງແມ່ນສ້າງແຮງຈູງໃຈໃຫ້ນັກຮຽນ ໃນການຈັດກິດຈະກຳຕ່າງໆ ເພື່ອດຶງດູດນັກຮຽນຫັ້ນເຂົ້າມາອ່ານປຶ້ມ ກໍຄືເຊັ່ນວ່າ ການເລົ່ານິທານບໍ ການນຳສະເໜີປຶ້ມຕ່າງໆ ໃຫ້ສຳລັບນັກຮຽນຜູ້ທີ່ບໍ່ເຄີຍເຂົ້າມາຫ້ອງສະໝຸດ ຫຼືວ່າບໍ່ເຄີຍໄດ້ອ່ານປຶ້ມຈັກເທື່ອ ໃຫ້ເຂົາເຈົ້າໄດ້ຮູ້ວ່າປຶ້ມໃນຫ້ອງສະໝຸດເຮົາມີຫຍັງແດ່ ທີ່ວ່າໜ້າສົນໃຈ ໜ້າອ່ານ. ສ່ວນໂຕທີສອງກໍຄື ຄູຕ້ອງໄດ້ນຳໃຊ້ປຶ້ມໃນຫ້ອງສະໝຸດຫັ້ນເຂົ້າໃນຊົ່ວໂມງຮຽນໃຫ້ມັນຫຼາກຫຼາຍວິຊາ ຫຼືວ່າອາດຈະຈັດເປັນຫົວຂໍ້ວິຊາຮຽນໃນການວາງສະແດງ. ອັນນີ້ກໍເປັນອີກອັນໜຶ່ງທີ່ວ່ານັກຮຽນຈະເຫັນປຶ້ມໃນຫ້ອງສະໝຸດຫັ້ນຫຼາຍຂຶ້ນ. ສ່ວນຂໍ້ທີສອງ ການນຳໃຊ້ປຶ້ມໃນຫ້ອງສະໝຸດໃນຊົ່ວໂມງຮຽນ. ອັນນີ້ກໍຄ້າຍໆຄືກັນ ກໍຄືຄູຕ້ອງແນະນຳປຶ້ມໃນຫ້ອງສະໝຸດໃຫ້ແກ່ຄູຜູ້ອື່ນໆ ໄດ້ຮູ້ວ່າປຶ້ມຫັ້ນມີປຶ້ມປະເພດໃດແດ່ ເໝາະສົມກັບວິຊາທີ່ເຂົາເຈົ້າສອນ ມີປຶ້ມປະເພດໃດແດ່. ສອງມາກໍຄືລະດົມຄູສອນໃຫ້ຂຽນຕາຕະລາງແນວຄວາມຄິດ ໃຫ້ໄດ້ຫຼາຍ ເພື່ອຈະໄດ້ໃຊ້ປຶ້ມໃນຫ້ອງສະໝຸດຫັ້ນຫຼາຍຂຶ້ນ. ສາມ, ໃຫ້ຄູສອນແນະນຳນັກຮຽນຕົນເອງ ໃນເວລາມອບວຽກບ້ານ ຫຼືວ່າກິດຈະກຳຕ່າງໆ ໃຫ້ນັກຮຽນຊອກຫາແຫຼ່ງຂໍ້ມູນ ຫຼືວ່າປຶ້ມຈາກຫ້ອງສະໝຸດ. ສຸດທ້າຍ, ຈັດຫົວຂໍ້ວາງສະແດງທີ່ຫຼາກຫຼາຍ ເພື່ອເປັນການດຶງດູດ ແລະ ແນະນຳປຶ້ມ, ໂດຍສະເພາະແມ່ນຫົວຂໍ້ວິຊາຮຽນ. ສ່ວນຂໍ້ທີສາມ, ສຳລັບຂໍ້ທີສາມແມ່ນບັນຫາໜຶ່ງກໍຄື ປຶ້ມໃນຫ້ອງສະໝຸດຂອງເຮົາມີໜ້ອຍ, ໂດຍສະເພາະແມ່ນເປັນປຶ້ມອ່ານ, ປຶ້ມນິທານຕ່າງໆ ແມ່ນມີໜ້ອຍ. ເວລານັກຮຽນເຂົາເຈົ້າເຂົ້າມາອ່ານແລ້ວ ກໍຄືມີແຕ່ປຶ້ມເກົ່າ, ກໍເລີຍວ່າເຮັດໃຫ້ນັກຮຽນຫັ້ນ ອ່ານແລ້ວ ແລ້ວກໍແລ້ວ ແລ້ວກໍເຂົ້າມາໃໝ່ກໍມີແຕ່ປຶ້ມເກົ່າ, ເຂົ້າມາຈັກຄັ້ງກໍມີແຕ່ປຶ້ມເກົ່າ. ສະນັ້ນ ອັນນີ້ກໍຄືເປັນອີກບັນຫາໜຶ່ງ. ງົບປະມານຕ່າງໆ ແມ່ນໜຶ່ງກໍຄືຈາກໂຮງຮຽນ, ກໍຄືໂຮງຮຽນຈະແບ່ງປັນງົບປະມານໃຫ້ໃນແຕ່ລະປີ. ສອງມາກໍຄືຈາກຊຸມຊົນ, ຈາກບ້ານ ແລະ ສາມມາກໍຄືເຮົາໄດ້ຈາກຕູ້ບໍລິຈາກ, ບໍ່ວ່າຈະເປັນຕູ້ຈາກບໍລິຈາກບໍ ຫຼືວ່າມີບຸກຄົນຕ່າງໆ ເຂົາເຈົ້າບໍລິຈາກໃຫ້. ສຳລັບກຸ່ມຂອງພວກນ້ອງແມ່ນໝົດເທົ່ານີ້. ຂໍຂອບໃຈ. ເຈົ້າ, ຂໍຂອບໃຈກັບການລາຍງານຂອງກຸ່ມໜຶ່ງເນາະ. ຂໍສຽງຕົບມືຕ້ອນຮັບກຸ່ມສອງເລີຍເນາະອາຈານ. ເອົາ, ຊັ້ນຂ້າພະເຈົ້າຊື່ອາຈານໄຊສະໝອນ ແກ້ວບຸນສູເນາະ, ແຕ່ວ່າມາຈາກໂຮງຮຽນ ມສ ບ້ານຫວັງ ເປັນຕົວແທນໃຫ້ກັບກຸ່ມສອງ. ພາຍໃນກຸ່ມທີ່ວ່າຜ່ານການປຶກສາຫາລືກັນແລ້ວ ຢູ່ໃນຂໍ້ທີໜຶ່ງ ບັນຫາທີ່ນັກຮຽນເຂົ້າໃຊ້ຫ້ອງ ຈະເຮັດແນວໃດເນາະ ໃຫ້ນັກຮຽນທີ່ວ່າເຂົ້າຫ້ອງສະໝຸດໃຫ້ຫຼາຍຂຶ້ນ, ເຊິ່ງຜ່ານການປຶກສາຫາລືກັນກໍມີດັ່ງນີ້ເນາະ. ທີໜຶ່ງນີ້ແມ່ນລະດົມແນວຄິດຂອງນັກຮຽນໃຫ້ຫຼາຍຂຶ້ນ, ເຊັ່ນວ່າເຮັດກິດຈະກຳໃຫ້ຫຼາກຫຼາຍ ແລະ ໃຫ້ມີຂອງຂວັນ, ມີລາງວັນໃຫ້ນັກຮຽນ ເພື່ອຍ້ອງຍໍຊົມເຊີຍນັກຮຽນທີ່ສາມາດເຮັດໄດ້ຕາມກິດຈະກຳຂອງຄູອາຈານທີ່ສ້າງຂຶ້ນ. ເຮົາຕ້ອງເຮັດກິດຈະກຳກ່ຽວກັບປຶ້ມທີ່ຢູ່ໃນຫ້ອງສະໝຸດທີ່ເຮົາມີຢູ່ນັ້ນໃຫ້ມັນຫຼາຍຂຶ້ນຕື່ມເນາະ. ອັນນັ້ນແມ່ນກ່ຽວກັບຂໍ້ທີໜຶ່ງ. ແລະ ຂໍ້ທີສອງ ເພື່ອໃຫ້ອາຈານນຳໃຊ້ຫ້ອງສະໝຸດ ແລະ ນຳໃຊ້ປຶ້ມຢູ່ໃນຊົ່ວໂມງຮຽນຢູ່ໃນຫ້ອງສະໝຸດໃຫ້ຫຼາຍຂຶ້ນ ປະກອບມີດັ່ງນີ້: ການນຳໃຊ້ປຶ້ມຫ້ອງສະໝຸດເຂົ້າໃນຊົ່ວໂມງຮຽນ, ແນະນຳປຶ້ມທີ່ກ່ຽວຂ້ອງກັບວິຊາສອນທີ່ຄູ ທີ່ຢູ່ໃນຫ້ອງສະໝຸດໃຫ້ຄູໃຫ້ຫຼາຍຂຶ້ນແຕ່ລະວິຊາ. ສຳລັບຂໍ້ທີສາມ, ຂໍ້ທີສາມນີ້ແມ່ນກ່ຽວກັບບັນຫາເນາະ. ບັນຫາແມ່ນອັນທີໜຶ່ງ ປຶ້ມບໍ່ພຽງພໍກັບຄວາມຕ້ອງການ ຈຶ່ງເຮັດໃຫ້ນັກຮຽນເຂົ້າຫ້ອງສະໝຸດຫັ້ນນ້ອຍລົງ. ສອງ ຂາດງົບປະມານໃນການຊື້ອຸປະກອນ ຫຼື ປຶ້ມຕ່າງໆ ເພື່ອເຂົ້ານຳໃຊ້ຢູ່ໃນຫ້ອງສະໝຸດ ແມ່ນບໍ່ພຽງພໍ. ສ່ວນວິທີແກ້ໄຂ ຫຼືວ່າຫາງົບປະມານເຂົ້າຫ້ອງສະໝຸດປະກອບມີດັ່ງນີ້. ທີໜຶ່ງນີ້ແມ່ນລະດົມທຶນ ຫຼືວ່າສະເໜີທຸກພາກສ່ວນທີ່ກ່ຽວຂ້ອງ ເພື່ອຊ່ວຍເຫຼືອຫ້ອງສະໝຸດ ເພື່ອໃຫ້ມີຄວາມຍືນຍົງຄົງຕົວຕໍ່ໄປເນາະ, ເພື່ອວ່າເຮົາໄດ້ລະດົມທຶນແຕ່ລະພາກສ່ວນຫັ້ນເຂົ້າມາ ເພື່ອຈະນຳໃຊ້ ຫຼືວ່າໄປຊື້ອຸປະກອນເຂົ້າມາເສີມອີກ ໃຫ້ມັນຫຼາຍຂຶ້ນຕື່ມເນາະ. ສຳລັບກຸ່ມຂ້າພະເຈົ້າແມ່ນເບິດສ່ຳນັ້ນເນາະ. ຂໍຂອບໃຈ. ເຈົ້າ, ຂໍຂອບໃຈກັບການລາຍງານຂອງກຸ່ມສອງເນາະ. ຕໍ່ໄປເລີຍເນາະ ຂໍເຊີນກຸ່ມສາມຂຶ້ນລາຍງານເນາະ. ຂໍສຽງຕົບມືຕ້ອນຮັບກຸ່ມສາມເລີຍເນາະອາຈານ. ສະບາຍດີຕອນທ່ຽງເນາະ. ຂ້າພະເຈົ້າຕາງໜ້າໃຫ້ກຸ່ມສາມ ຊິມາລາຍງານໃນຫົວຂໍ້ທີ່ວ່າ ຈະເຮັດແນວໃດໃຫ້ນັກຮຽນເຂົ້າໃຈ ໃຫ້ເຂົ້ານຳໃຊ້ຫ້ອງສະໝຸດເນາະ. ອັນທີໜຶ່ງ ສຶກສາແນວຄິດຂອງນັກຮຽນໃຫ້ມີນິໄສຮັກອ່ານ, ຮັກໃນການອ່ານ. ແລ້ວກະຈັດກິດຈະກຳໃນຫ້ອງສະໝຸດ ຢ່າງເຊັ່ນວ່າ ການແຂ່ງຂັນອ່ານປຶ້ມ, ເລົ່ານິທານ ເປັນຕົ້ນ. ເອົາຫ້ອງສະໝຸດເປັນໃຈກາງໃນການຮຽນການສອນຂອງຄູ. ເພີ່ມປຶ້ມທີ່ວ່ານັກຮຽນສົນໃຈໃນການອ່ານ. ສ້າງກຸ່ມຮັກອ່ານ. ເພື່ອວ່າຢູ່ໃນຂໍ້ທີສອງເນາະ ອາຈານຜູ້ຮັບຜິດຊອບຫ້ອງສະໝຸດມີວິທີການຊ່ວຍເຫຼືອແນວໃດ? ຄືຄູຜູ້ຮັບຜິດຊອບຫ້ອງສະໝຸດຕ້ອງແນະນຳປຶ້ມໃຫ້ແກ່ຄູ, ນັກຮຽນ, ໜ່ວຍບໍລິການຫ້ອງສະໝຸດ ແລ້ວກໍສ້າງຄວາມເຂົ້າໃຈ, ຍົກໃຫ້ເຫັນເຖິງຄວາມສຳຄັນໃນການນຳໃຊ້ປຶ້ມເຂົ້າໃນວິຊາຮຽນຢູ່ໃນຊັ້ນຮຽນຂອງແຕ່ລະລາຍວິຊາເນາະ. ຂໍ້ທີສາມເນາະ ການດຳເນີນຫ້ອງສະໝຸດສາມາດດຳເນີນຕໍ່ໄປແນວໃດ? ຫ້ອງສະໝຸດທີ່ວ່າປະສົບບັນຫາຢູ່ໃນປັດຈຸບັນກໍຄື ຫ້ອງສະໝຸດນີ້ມັນຄັບແຄບເກີນໄປ, ອຸປະກອນບໍ່ພຽງພໍ, ຢ່າງເຊັ່ນວ່າປຶ້ມນ້ອຍ, ພັດລົມກໍບໍ່ພຽງພໍ ແລະ ນັກຮຽນກໍບໍ່ສົນໃຈໃນການອ່ານປຶ້ມພໍປານໃດ. ນັກຮຽນບາງຄົນອ່ານໜັງສືບໍ່ໄດ້, ໂດຍສະເພາະກໍແມ່ນນັກຮຽນຊັ້ນ ມ.1. ວິທີແກ້ໄຂ ເຮົາຈະຊອກຫາປຶ້ມຫຼາກຫຼາຍຢ່າງທີ່ວ່າແປກໃໝ່ເຂົ້າມາເພີ່ມ ເພື່ອວ່າດຶງດູດຄວາມສົນໃຈຂອງນັກຮຽນ. ເອົາ ສຳລັບວິທີຫາງົບປະມານເນາະ, ເຮົາຈະສ້າງຕູ້ບໍລິຈາກເອົາໄວ້ຢູ່ໃນຫ້ອງສະໝຸດ ແລ້ວກໍລະດົມທຶນຈາກຄະນະພັດທະນາການສຶກສາຂັ້ນບ້ານ ຫຼືວ່ານັກທຸລະກິດຕ່າງໆ. ຂໍຂອບໃຈ. ເຈົ້າ ຂໍຂອບໃຈກັບການລາຍງານຂອງກຸ່ມສາມເນາະ. ຕໍ່ໄປກຸ່ມສຸດທ້າຍເນາະ, ກຸ່ມສີ່ເນາະ. ຂ້າພະເຈົ້າຖືກຮັບຜິດຊອບກຸ່ມສີ່. ຂໍ້ທີໜຶ່ງ ຈະເຮັດແນວໃດເນາະ ໃຫ້ນັກຮຽນທີ່ເຂົ້ານຳໃຊ້ຫໍສະໝຸດໄດ້ຫຼາຍຂຶ້ນ? ຕາມການສັງລວມຂອງກຸ່ມຂ້າພະເຈົ້າແມ່ນຄິດວ່າຈະຈັດກິດຈະກຳສົ່ງເສີມການອ່ານ ເຊັ່ນ ການເລົ່ານິທານເລື່ອງສັ້ນ ແລ້ວກະສ້າງກິດຈະກຳຊິງລາງວັນເລັກໆນ້ອຍໆເນາະ ໃຫ້ນັກຮຽນມີຄວາມສົນໃຈເນາະ ເພື່ອໃຫ້ນັກຮຽນນຳໃຊ້ຫໍສະໝຸດໄດ້ຫຼາຍຂຶ້ນ. ສອງ ແມ່ນລະດົມໃຫ້ນັກຮຽນເຂົ້າອ່ານປຶ້ມຕ່າງໆໃນຫໍສະໝຸດໃຫ້ຫຼາຍຂຶ້ນ. ຄູປະຈຳວິຊາມອບວຽກບ້ານໃຫ້ມີເນື້ອໃນຄຳຕອບກ່ຽວຂ້ອງກັບຫໍສະໝຸດ. ຂໍ້ທີສອງ ນຳໃຊ້ປຶ້ມຫໍສະໝຸດໃນຊົ່ວໂມງຮຽນ. ອາຈານຮັບຜິດຊອບຫໍສະໝຸດແມ່ນຈະສາມາດຊ່ວຍວິທີການ ຄືວ່າແນະນຳໃຫ້ຄູອາຈານເຂົ້າຄົ້ນຄວ້າກ່ຽວກັບວິຊາຕ່າງໆທີ່ຕົວເອງສອນ, ໃຫ້ຄູອາຈານສ້າງຕາຕະລາງແນວຄວາມຄິດກ່ຽວກັບວິຊາຂອງຕົນເອງໃຫ້ຫຼາຍຂຶ້ນ. ສາມ ການດຳເນີນຫ້ອງສະໝຸດສາມາດດຳເນີນໄປໄດ້ຄື ວິທີການສ້າງງົບປະມານແມ່ນ ບັນຫາທີ່ພົບເນາະ ໃນຫ້ອງສະໝຸດຈະມີໜ້ອຍ ແລະ ບໍ່ຄ່ອຍມີປຶ້ມມາໃໝ່. ບາງຫ້ອງສະໝຸດຍັງມີເພດານ ຫຼືວ່າອາກາດຍັງບໍ່ທັນມີເພດານເນາະ ຫຼືວ່າອາກາດຍັງຮ້ອນ ແອອັດ, ອຸປະກອນບໍ່ພຽງພໍ ເຊັ່ນ ໂຕະຕັ່ງ. ສ່ວນການຂໍງົບປະມານ ຫຼືວ່າທຶນແມ່ນສາມາດລະດົມນຳຄະນະພັດທະນາການສຶກສາຂັ້ນບ້ານ, ນັກທຸລະກິດຕ່າງໆ ເຮັດຕູ້ບໍລິຈາກໃນຫ້ອງສະໝຸດຄູ ແລະ ນັກຮຽນ, ຄູ ນັກຮຽນ ແລະ ປະຊາຊົນ. ເຈົ້າເນາະ, ສຳລັບໜ່ວຍສີ່ກໍຂໍຈົບເທົ່ານີ້ເນາະ. ຂໍຂອບໃຈກັບການລາຍງານຂອງທຸກໆກຸ່ມເລີຍເນາະ. ຫຼັງຈາກໄດ້ຮັບຟັງການລາຍງານຂອງທັງແປດກຸ່ມແລ້ວເນາະ, ຖືວ່າການລະດົມແນວຄວາມຄິດຂອງເຮົາກໍເປັນເທົ່ານີ້ເນາະ, ຂໍຂອບໃຈເນາະ.